ວເດີ ສະຫຼຸບແລ້ວມື້ວານນີ້ກະສະຖານະການທຸກຢ່າງໂອເຄ. ເບິ່ງລົດ ບໍ່ແມ່ນລົດ ເຮືອ ເຮືອຂ້າມຟາກ ຂ້າມມາບໍ່ ຫຼືຂ້າມໄປ ຖືກນ້ຳໄຫຼ. ສົງໄສຂ້າມມາແຕ່ນະຄອນພະນົມ ເຂົາມາເທປູນ. ມື້ນີ້ຫັ້ນເພິ່ນວ່າຝົນບໍ່ຕົກ ຟັງເບິ່ງວ່າຊິແມ່ນຄວາມຈິງບໍ່. ເຮົາກໍມາຊິນັ່ງຈອດຢູ່ນີ້ເບິດມື້ເດ້ມື້ນີ້. ມື້ວານນີ້ຂຶ້ນຫຼາຍບໍ່? ຫຼາຍ. ສ່ຳນີ້ເນາະ? ບໍ່ ມື້ວານ ກວ່ານີ້ບໍ່? ກາຍນະບໍ່? ຮອດພີ້ບໍ່? ບໍ່. ຮອດເຂດນະບໍ່? ຍັງບໍ່ວິດອັນ ໂອ້ ຍັງບໍ່ວິດຂອບ. ໂດຍ. ຄືຊິມ່ອງ ມື້ນີ້ໄຄແມ່ນໄດ໋ນີ້ ມັນລົງແດ່ໄດ໋ ເຄິ່ງແມັດເນາະ. ໂດຍ. ໂອ້ຍ ໂອ້ຍ ເກືອບໄຫຼ. ໂອ້ຍ ບໍ່ ລົງໄປເອົານ້ຳເກືອບໄຫຼ. ໂອ້ຍ ຕົກໃຈເບິດຂ້ອຍກໍດີ. ວານນີ້ຍັງລົງຢູ່ພຸ້ນຢູ່ເນາະ. ໂອ້ ເກັ່ງຂະໜາດເນາະ ສັ້ນໆນີ້ກໍຍ່າງໄດ້ເສີຍ. ໂອ້ ອັນກັນເລື່ອນ ກັນລື່ນ. ເອີ ຄັນບໍ່ເອົາລົດເທກໍໄດ້ເນາະ ຖ້າເອົາຄົນເທກໍ ມັນບໍ່ອັນທັນເດ້ ເພື່ອຊິກອຍແລ້ວເນາະ. ເອີ ຕ້ອງແບບນີ້ໂລດ. ໄດ້ມາແລ້ວ ປູກ ກິນໂລດເດີ ອາຫານເຊົ້ານະ. ມາກວນຄົນເຮັດວຽກມື້ນີ້. ອ້າວ ເທກັນເຈື່ອນ. Good morning. ນັ່ງຢູ່ນີ້ລະເຮົາມື້ນີ້ ຊື້ອັນນີ້ມາຕ້ອນເພິ່ນ. ດຽວໄປເບິ່ງພັດລົມກ່ອນ. ໃຊ້ໄດ້ໄດ໋ພັດລົມນີ້ ພັດລົມໄລ່ແມງວັນ ເອົາຕິດລົດໄວ້ ເວລາເຮົາໄປກິນຫັ້ນກິນນີ້ຈັ່ງບໍ່ລຳຄານ. ມື້ນີ້ຫັ້ນຊິມານັ່ງຄຸມງານມື້ນີ້ ມື້ນີ້ມານັ່ງຄຸມງານມື້ນີ້ ເບຍ ອບຕ. ມານັ່ງຄຸມງານເຂົາເທກັນເຈື່ອນ. ບໍ່ໄປໃສແລ້ວມື້ນີ້ ຢູ່ທາງນີ້ແຫຼະ ໝ່ອງນີ້ແຫຼະນີ້. ຫິວກໍໄປຍ່າງໄປຊື້ຕຳຊື້ເຕີມມາກິນ. ເອີ ຊາເພິ່ນລາຍງານ ອັນພະຍາກອນອາກາດນະ ມື້ນີ້ຫັ້ນບໍ່ມີຝົນໃດ໋ ຕອນກາງເວັນນີ້. ຟັງເບິ່ງວ່າມັນຊິເປັນຄວາມຈິງຄືເພິ່ນວ່າບໍ່. ສອງຜົວເມຍນີ້ຢ້ານມັນຖົມແຕ່ມື້ວານ. ບໍ່ໄດ້ອອກມາຫາເອື້ອຍຫຼາຍມື້ລະ ຢ້ານເພິ່ນຄຶດຮອດ ມື້ນີ້ກໍເລີຍມາຊະ. ບໍ່ໄດ້ເຫັນໜ້າເຫັນຕາ ຈະເປັນຈັ່ງໃດພີ່ນ້ອງ ມາຢູ່ນີ້ຕິດເປັນເດືອນແລ້ວນີ້ ທ່ຽວກໍບໍ່ໄດ້ທ່ຽວ. ບໍ່ຕ້ອງທ່ຽວດອກ ມາຢູ່ນີ້ແຫຼະ ຢູ່ແຄມຂອງນີ້ແຫຼະ. ເອີ ມານັ່ງກິນກາເຟຄຸມງານມື້ນີ້ ເອົ້າ ຢ້ານເຂົາເຮັດບໍ່ດີ. ເມຍ ອບຕ. ເມຍ ອບຕ. ໂອ້ ມື້ນີ້ເຂົາເທໄປຮອດຈົນສຸດພຸ້ນໄດ໋ນີ້ ມື້ນີ້ ເພາະວ່າບໍ່ມີຝົນເດ້ມື້ນີ້. ເຂົາສາກໄວ້ເບິດແລ້ວເດ້ເນາະ ເຂົາສາກຫີນແຮ່ກັບຊາຍໄວ້ລະ ເຂົາກໍມີແຕ່ເທປູນ. ມື້ນີ້ເຮົາຈະມາຄຸມສະຖານະການຢູ່ອັນແຄມຂອງ ໝ່ອງທ່າດ່ານ. ອັນ ເພິ່ນວ່າຢູ່ທ່າແຂກມື້ນີ້ຊິບໍ່ມີຝົນ ອັນນັ້ນຄືຊິກາຍເຮົາໄປແລ້ວເນາະ ຖ້າເບິ່ງ ນັ່ງເຝົ້າຢູ່ນີ້ແຫຼະມື້ນີ້ ນັ່ງເຝົ້າສະຖານະການແຄມຂອງ. ຢ້ານນ້ຳຖ້ວມ. ຄັນນ້ຳຂຶ້ນມາແລ້ວກໍຊິໄດ້ແຈ້ງທຸກຄົນແບບທັນທີ. ເມຍ ອບຕ. ໂອ້ຍ ເອົາວຽກເອົາງານຂະໜາດໃດນີ້ນະ. ນັ່ງດູອາການນ້ຳໂຂງ. ອາກາດດີປານໃດ. ສົມວ່າມາຈອບຊອມອາກາດອີ່ຫຼີໃດ໋ມື້ນີ້. ເບິ່ງນະພວກເຈົ້າ ມັນຄືເປັນມືດໆໄປທາງນະ ທາງທາດເມືອງເກົ່າ. ທາງໃຕ້ນະ ເຂົາເທໄວ້ໄດ໋ ພຸ້ນນະ ຊິຮອດອັນນັ້ນລະ ຊິຮອດອັນພະຍານາກລະ. ທ່ຽວເທແຂ່ງກັບຝົນນີ້ແຫຼະ ເທແຂ່ງກັບດິນຟ້າອາກາດ. ມາແລ້ວ ເຮືອມາແຕ່ນະຄອນພະນົມ. ຝົນຕົກ ນ້ຳຖ້ວມ ແມ່ນຫຍັງກະບໍ່ຖອຍນະ. ຖ່າຍເອື້ອຍຕູ້ໄວ້ໃຫ້ເບິ່ງໜຶ່ງ ເອື້ອຍຕູ້ຊິຄິດຮອດອີກ 4 ທິດນີ້ ຖ່າຍເອື້ອຍຕູ້ນະ. ໂອ້ຍ ໃຫ້ຖ່າຍ ເອື້ອຍຕູ້ຊິຄິດຮອດທ່າແຂກ. ໂອ້ຍ ຍັງຕັ້ງວ່າດົນໆ. ອຸ້ຍ 4 ອາທິດເມືອລະພີ່ນ້ອງ ມັນຊິໄດ້ກັບມາພຸ້ນ January ພຸ້ນນະ. ໂອ້ຍ ປຶດດຽວ ຄັນຂ້ອຍໄປປົວແຂ້ວ ໄປຫຍັງລຽບຮ້ອຍຂ້ອຍໄດ໋. ມັນແຮ່ງຄັກ ບັດນີ້ບັດເຈົ້າກັບມານີ້ ເປັນຈັ່ງໃດ ເວົ້າເລື່ອງສາວໂຄລັມເບຍໃຫ້ຟັງແດ່ວ່າ ລາວເອົາເງິນບໍ່ໄດ້ຫັ້ນນະ. ອັນປະເທດເພິ່ນເນາະ ເພິ່ນໂຄລັມເບຍຫັ້ນນະ. ໂອ້ ກໍຄືວ່າມີສາວໂຄລັມເບຍເນາະ ລາວມາແຕ່ໃສ? ລາວມາແຕ່ປາກເຊບໍ? ແມ່ນລະ. ມາແຕ່ປາກເຊ ແລ້ວລາວມາລົງນີ້. ເພິ່ນຊິໄປອັນນ່າ ເພິ່ນຊິໄປຫວຽດນາມ. ບັດນີ້ມີໝູ່ບອກວ່າອັນນ່າ ຢາກໃຫ້ adventure ນະ ເພິ່ນມັກ adventure. ຢາກໄປຫາປະສົບການ. ເອົາປະສົບການມາ. ເຂົາເອີ້ນຫຍັງ ຜະຈົນໄພ ຜະຈົນໄພ. ໂອ້ຍ ຕາຍແລ້ວ. ເພິ່ນຢາກ ໝູ່ແນະນຳວ່າໃຫ້ມາຜະຈົນໄພຢູ່ລາວ. ເພິ່ນເປັນ ເພິ່ນມາແລ້ວ ບັດນີ້ເພິ່ນເອົາເງິນອອກບໍ່ໄດ້ ບັດນີ້ບໍ່ມີເງິນໃຊ້ຢູ່ຕັ້ງ 3-4 ມື້ເນາະ. ແລ້ວເພິ່ນກໍບໍ່ໄດ້ບອກເຮົາ ພໍດີບອກ ໄປເວົ້າກັບມາດາມ ມາດາມລາວກໍພາໄປແບັງຫຼາຍເທື່ອ. ມາດາມເຈົ້າຂອງໂຮງແຮມນີ້ເດ້ນີ້. ລາວໃຈດີເດີ. ມາດາມເຈົ້າຂອງໂຮງແຮມນີ້ກໍ take care ລູກຄ້າດີຂະໜາດ ບໍ່ສະບາຍກໍພາໄປໂຮງໝໍ ບໍ່ມີເງິນກໍພາໄປທະນາຄານ ພາໄປເລາະ ຢູ່ຟຣີ ດຽວກິນເຂົ້າລາວໄປລ້ຽງຮັດພັດ ພາໄປລ້ຽງເຂົ້າອີກ. ມື້ວານນີ້ຍັງລົດເງິນໃຫ້ເຂົາອີກ. ປົກກະຕິ Agoda ເຂົາເອົາຄືນລະ 1,000 ແມ່ນບໍ່? ໝົດແລ້ວລະ ອັນນ່າ ລາວກໍສົ່ງເງິນໃຫ້ ເອົ້າ ຈ່າຍໄປໂລດ ອັນວ່າຄືນລະ 1,000 ເນາະ. ມັນເປັນ 2,000 ປາຍ ບາດແລ້ວລາວກໍເອົາເງິນຄືນໃຫ້ 700,000 ກວ່າ. ລູກນ້ອງຈົນວ່າ ໂອ້ ມາດາມໃຈດີໂພດແລ້ວວ່າຊັ້ນ. ແລ້ວເພິ່ນຖາມວ່າ ອັນ ຊິມີຜູ້ໃຈດີກວ່ານາງຕິ້ງນ້ອງອີກບໍ່ນີ້ ເພິ່ນວ່າ. ວ່າກັນຢູ່ ກໍດີ. ແລ້ວກໍສະຫຼຸບແລ້ວ ຂ້ອຍຢາກຮູ້ວ່າຕອນເຈົ້າພາລາວໄປເອົາເງິນຢູ່ Western Union ຫັ້ນນະ ລາວສົ່ງໃຫ້ລາວເອງບໍ ຫຼືວ່າລາວໃຫ້ໝູ່? ເພິ່ນສົ່ງເງິນໃຫ້ໝູ່. ໂອ້ ຢູ່ເມືອງອັນໂຄລົມເບຍ. ສົ່ງມາໃຫ້ເພິ່ນ. ຄິດວ່າຢາກຮູ້ວ່າ ລາວເຮັດໄດ້ບໍ່ວ່າລາວສົ່ງໃຫ້ໂຕເອງ ເພາະວ່າ ກໍບໍ່ໄດ້ ຖ້າແມ່ນ MoneyGram ເນາະ ຂ້ອຍເຄີຍເຮັດເນາະ ຂ້ອຍເຄີຍໂອນເງິນມາໃສ່ ມາໃຫ້ໂຕເອງ ແລ້ວກໍໄປເອົາ. ເອົາໄດ້. ເຂົາກໍຖາມໄດ໋ ເຂົາກໍຖາມວ່າ ເອົ້າ ຄືຊື້ຄືກັນ? ຂ້ອຍວ່າ ໂອ້ຍ ຄົນຢູ່ອາເມລິກາຊື້ຄືກັນ ຂ້ອຍວ່າ. ເອົ້າ ຊື້ ຄົນຢູ່ອາເມລິກາຈັ່ງຊີ້ ລາວວ່າເຂົາໃຊ້ຊື່ຄືກັນ ຊື່ຄືກັນ ນາມສະກຸນຄືກັນ. ຄັນເອື້ອຍຕູ້ນີ້ຄືຊິເວົ້າຕົງໆ ບໍ່ໄດ້ເງິນເນາະ ເອົາກະຊື່ຂ້ອຍ ຂ້ອຍສົ່ງຫາຂ້ອຍ. ຄັນຈັ່ງຊັ້ນເຮົາກະຢ້ານມັນຜິດກົດຫັ້ນນະ ແບບຄັນແມ່ນເຮົາບໍ່ເວົ້າ ເຂົາກະບໍ່ຮູ້ ແລ້ວກະແລ້ວໄປຫັ້ນນະ ຄັນແມ່ນເຮົາໄປເວົ້າ ເຂົາຮູ້ຄວາມຈິງແລ້ວເຂົາກະບໍ່ກ້າອັນອືໆ ນໍໆ ນຳເຮົາເດ້ ບາດນີ້ເຂົາຮູ້ ເຂົາມັນຜິດກົດ ເຂົາກະຊິວ່າ ໂອ້ ບໍ່ໄດ້ໃດ໋. ບໍ່ໄດ້ ບໍ່ໄດ້. ຫຍັງວ່າ ເອົາໄປເອົາມາເພິ່ນກະໄດ້ ເພິ່ນສົ່ງມາໃຫ້ໂຕເອງ 50,000 50 ໂດລາ. 50 ໂດລາກໍເປັນ 1,500,000 ກີບ. ບັດນີ້ອັນນາງຫັ້ນບໍ່ມີໂທລະສັບເນາະ ເພິ່ນຊື້ມາແຕ່ອາທິດດຽວຫັ້ນນະ. ບັດນີ້ໂທລະສັບໝົດ ອັນ Wi-Fi ຢູ່ນີ້ມັນກໍລົບ. ໂອ້ ໝາຍເຖິງອິນເຕີເນັດລາວເບິດ ເດຕ້າລາວເບິດ. ເດຕ້າໝົດ ບັດນີ້ໄປ ເພິ່ນຊິໄປຊື້ອັນນ່າ 5 ກິກ ປະມານ 20-30 ພັນນີ້ນະ ວ່າ ໂອ້ ມັນຊິໄປເຮັດຈັ່ງໃດເນາະ ວ່າຊັ້ນ ກໍເລີຍວ່າເອົາເປັນເດືອນໂລດ ເຖິງເຈົ້າຊິໄປກໍຢ່າ ເພາະວ່າຈັ່ງໃດເຈົ້າກໍໃຊ້ຢູ່ແລ້ວນະ 3-4 ມື້ເນາະ. ເພິ່ນໃຊ້ອິນເຕີເນັດ ໃຊ້ແມ່ນຫຍັງແທນ. ແມ່ນ. ຍັງວ່າ ໂອ້ຍ ວຸ່ນວາຍຂະໜາດເລີຍ. ຈົນຊິໄປລະ ເມື່ອວານ. ານນີ້ ເອື້ອຍຈົນອອກວ່າ ອີນາງນີ້ມັນຊິໄປແລ້ວບໍ່ ຊິໄປແລ້ວບໍ່ ເມື່ອຍນຳແລ້ວເດ້ນີ້ວ່າ ມັນຫົວແຂງອີກເດັກນ້ອຍນະ ມັນດື້ນະ. ຂະໜາດບອກວ່າ ເປັນຫຍັງບໍ່ ອັນນ່າ ນັ່ງເຮືອບິນໄປ ມັນຫົນທາງຂາດແມ່ນຫຍັງເນາະ ຊິໄປຫວຽດນາມນະ ອັນມາດາມຕິງນ້ອງ ອັນຕະລາຍ ອັນຕະລາຍ. ມັນກໍຫົວດື້ຊິໄປ ອາຍຸ 40 45 ປີ ມັນກໍບໍ່ນ້ອຍ. ໂອ້ຍ ມັນບໍ່ແມ່ນເດັກນ້ອຍໄດ໋ຫັ້ນນະ. ໂອ້ ມັນກໍດື້ ບົນຊິໄປ ເພິ່ນວ່າ ໂອ້ ມີແຕ່ 800,000 ທີ່ນັ່ງລົດບັສໄປເອົາ. ໂອ້ ແລ້ວແຕ່ວ່າ ຂໍໃຫ້ປອດໄພເດີ ຊີ້ນະ. ຂ້ອຍບໍ່ໄຫວ ຂ້ອຍເອື້ອຍຈົນຖາມວ່າ ມັນຊິໄປແລ້ວບໍ່ ຂ້ອຍເມື່ອຍນຳແລ້ວເດ້ ວ່າຊີ້. ຂ້ອຍໃຈດີເດ້ ຂ້ອຍເມື່ອຍນຳມັນແລ້ວ ຂ້ອຍບໍ່ໄຫວແລ້ວ ວ່າຊີ້ແຫຼະ. ໂອ້ ມັນກະເນາະ ມັນຫົວດື້ຫຼາຍນະ ຄົນເຮົານະ. ເຮົາຢາກຊ່ອຍ ແຕ່ຄັນເຂົາຫົວດື້ ເຮົາບາງຄັ້ງເຮົາກໍບໍ່ໄຫວເດ້ ແມ່ນ ຜູ້ເຖົ້າ. ຂ້ອຍເຖົ້າແລ້ວ ຂ້ອຍເມື່ອຍເດ້ວ່າ. ເປັນຈັ່ງຊັ້ນແຫຼະ. ໂອ້ ແລ້ວບັດນີ້ເຮົາເພິ່ນຂຶ້ນລົດເມແຕ່ນີ້ໄປໃສ ໄປໃສ? ຂຶ້ນບັສຊິໄປວຽງຈັນ ຂຶ້ນລົດບັສຊິ 800,000 ໄປວຽງຈັນ ໄປວຽງຈັນ ແລ້ວກໍຊິໄປອັນນ່າ ຮາໂນ້ຍບັດນີ້. ແລ້ວກໍຕໍ່ຈາກວຽງຈັນໄປຮາໂນ້ຍເລີຍ. ແຕ່ວ່າປີ້ຍົນນະ ບິນໄປນີ້ແລ້ວກໍມີແຕ່ 100 ປາຍໜຶ່ງແມ່ນບໍ່? ກໍແມ່ນ ລາງເທື່ອເຂົາແບບຢາກເດີນທາງ ເຂົາຢາກລອງ ເຂົາຢາກ adventure ຫຼາຍ ເຂົາຢາກທົດສອບວ່າ ໄປແບບຖືກທີ່ສຸດນີ້ ມັນແບບໃດຫັ້ນນະ ມັນສ່ຳໃດ ມັນໄປໄດ້ບໍ່ ຈັ່ງຊີ້ຫັ້ນນະ. ບາງຄົນເຂົາໄປຍ້ອນວ່າເຂົາຢາກທົດສອບ ຢາກທົດລອງ. ແມ່ນໆ ເຂົ້າໃຈຢູ່. ໂອ້ຍ ເອົາ ກໍເວົ້າໃຫ້ມື້ນັ້ນນັ້ນນະ ເອື້ອຍຖາມເພິ່ນຢາກໄປໂຊນາແມ່ນເນາະ. ບັດນີ້ເອື້ອຍນີ້ກໍວ່າຊີ້ແລ້ວ ຊິຍ່າງໄປ. ເພິ່ນນະຊິຍ່າງໄປ ອັນນ່າ ເຂົາເຈົ້າໄປສົ່ງ ແລ້ວຕອນກັບມາມັນກໍຢາກເດິກເນາະ. ຊິຍ່າງກັບມາ ເອີ້ນວ່າ ເຈົ້າເປັນຜູ້ຍິງຊິຍ່າງກັບມາຈັ່ງໃດ? ເພິ່ນວ່າ ບໍ່ຢ້ານ. ເອື້ອຍກໍເລີຍເວົ້າວ່າ ອີ່ຫຼ້າ ວ່າຊີ້ລະ ອັນໄປໂຊນານະ ມັນຕ້ອງໄດ້ວາງກະເປົາໄດ໋ ແມ່ນຢູ່ ມັນມີລັອກເກີແມ່ນຫຍັງນະ ແຕ່ວ່າມັນວີຊາເຮົາ ພາສປອດແມ່ນຫຍັງຢູ່ນີ້ ຄັນມັນເສຍນະ ມັນຍາກໄດ໋ ວ່າຊັ້ນ. ບໍ່ຢ້ານ ມັນວ່າ. ທີນີ້ມັນເວົ້າໃຫ້ເອື້ອຍເຈົ້ານະ ຄິດແຕ່ວ່າເວົ້າອັນຢ້ານຊິເປັນແລ້ວມັນເປັນກໍ ມັນວ່າຊີ້ແຫຼະ. You attract the karma ມັນວ່າ. ມັນສອນເອື້ອຍນະ. ແມ່ນບໍ່ ວ່າຊີ້ແຫຼະ. ຂ້ອຍເຫັນຜູ້ເຖົ້າໄປໃສ ຂ້ອຍເດີນທາງ ຂ້ອຍລະວັງເນາະ. ວີຊາເສຍ ມຶງບໍ່ຊິເຮັດໜັງສືໄດ້ມື້ໜຶ່ງ 10 ໂດລາ. ຈ່າຍໄຫວບໍ່? ຂ້ອຍຈ່າຍບໍ່ໄຫວເດ້. ແລ້ວກໍເນາະ ທຸກຄາດທຸກຫຍັງເຮົາຢູ່ໃນກະເປົາຫັ້ນນະ ມັນຢາກຢູ່ໂຊນາຫັ້ນ ໃຜຊິບໍ່ຢາກ ຢາກອົບສະໝຸນໄພ. ໂອ້ ເວົ້າແລ້ວກໍເອົາກະເປົາໄວ້ໃນຫ້ອງ ລັອກໄວ້ຢ່າງດີ ແລ້ວກໍໄປລອງເບິ່ງບໍ. ໄດ້ຍິນວ່າເພິ່ນໄປອັນນັ້ນມາລະ ເຂົາເຈົ້າອັນນ່າ 70,000 ກີບນະ ເທົ່າໃດ 3 ດອນ. ເພິ່ນ ເຂົາເຈົ້າເອົາໂອດມຽວນະ ຂັດຜິວມາ ຜິວມັນຜ່ອງເດ້. ຂອງເຂົາເຈົ້າເຮັດດີ ມັນໜ້າໄປລອງນະແກ້ວ ເອື້ອຍຢາກໄປລອງນະບັດນີ້. ອັນເຈົ້າ ແຕ່ວ່າລາວໄປຕົວໃດ? ດຽວຖາມນາງນິງ ນາງນິງນະໄປສົ່ງ. ໂອ້ ຄືຊິມີໝ່ອງ ແຕ່ໝ່ອງດຽວຫັ້ນແຫຼະ ທາງຫຼັງເຮືອນຂ້ອຍນະ. ຄືຊິແມ່ນຫັ້ນແຫຼະ. ໂອ້ຍ ເພິ່ນໄປເຮັດອອກມານີ້ ເວົ້າ ເອົ້າ ເຮັດ ອັນ ເຈົ້າເຮັດເມກອັບບໍ່? ບໍ່ ວ່າຊັ້ນນະ ຜ່ອງແບບເນາະ ດີທັອກເນາະ. ຜິວເພິ່ນກໍແບບ ເດັດເຊວມັນກໍອອກໝົດນະ ເຫຼືອງທອງເລີຍ. ເຂົາເຈົ້າເອົາມາກູດ ມັນຍັງຂັດອອກມາ. ວ້າວ ຕ້ອງໄປລອງແລ້ວ ຕ້ອງໄປລອງລະ. ບັດມາຢູ່ນີ້ແລ້ວກໍຊິໄດ້ໄປເລື້ອຍໆແລ້ວບັດນີ້ນະ. ເອື້ອຍຫັ້ນເຄີຍອົບຕັ້ງແຕ່ຕອນນ້ອຍໆພຸ້ນນະ ເອື້ອຍຮູ້ວ່າດີ. ມັນເປັນສະໝຸນໄພແດ່ແຫຼະ ມັນກໍດີ. ຄັນໄປບໍ່ໄດ້ຢ່າງໜ້ອຍກໍອາທິດລະຈັກສອງເທື່ອ. ແຕ່ກີ້ນະໄປເລື້ອຍໆ ແຕ່ກີ້ຕາໂຈ້ນີ້ລາວໄປຄູ່ມື້ ຄູ່ມື້. ໂອ້ໂຫ ອັນນັ້ນກໍເກີນໄປ ໄປນັ່ງໃນໂຊນາຫັ້ນນະ. ໂອ້ ອັນນີ້ກໍເກີນໄປ ບໍ່ໄດ້ເຮັດວຽກເຮັດການຫຍັງອັນນັ້ນນະ ປານນັ້ນ. ອາທິດລະສອງເທື່ອນີ້ໂອເຄຢູ່ ມື້ລະຊົ່ວໂມງລາວໄປ. ແມ່ນໄດ໋ ເອື້ອຍມາຢູ່ນີ້ ເອື້ອຍຊິເຮັດ ນີ້ຕື່ນເຕັ້ນເດ້ ຖ້າເພິ່ນເຮັດແລ້ວນີ້. ບັດນີ້ຄັນມາທ່ຽວໜ້ານີ້ ເອື້ອຍຊິເບິ່ງ ອີກ 5 ເດືອນເນາະ ເອື້ອຍວ່າຊິຊື້ອີໄບມາຈາກນະຄອນພະນົມເນາະ ລົດຈັກກະຍານໄຟຟ້ານະ. ແລ້ວໃຫ້ເຂົາເຈົ້າ ເຮົາເຮັດຈັ່ງໃດລະ ເອົາຂ້າມ ເຮົາຈ້າງເຂົາເຈົ້າເອົາຂ້າມເນາະ. ຖາມພວກລົດເມຫັ້ນແຫຼະ ເພາະວ່າອີໄບນີ້ມັນຊິຢູ່ໃນກ່ອງ. ຖາມພວກລົດເມວ່າ ບັດເຮົາ ຕອນເຮົາຊິໄປຫັ້ນນະ ເຮົາກໍຖາມພວກລົດເມວ່າ ຄັນແມ່ນຂ້ອຍຊື້ລົດຖີບ ມັນຢູ່ໃນກ່ອງນີ້ ໃສ່ໃນ ເອົາເມືອໄດ້ບໍ່? ເຂົາຮູ້ເດ້ພວກນີ້ ບາງທີເຂົາກໍເວົ້າວ່າມັນເປັນຂອງເຂົາຫັ້ນນະ. ບັດຕຳຫຼວດຢູ່ທ່າດ່ານກວດ ລາງເທື່ອ ທື່ອເຂົາກໍວ່າເຂົາເອົາເມືອໃຊ້ຈັ່ງຊີ້ຫັ້ນນະ. ກໍລົດຖີບຄັນດຽວເນາະ. ເອີ ມັນໄປເບິດນະ. ມັນມີທາງອອກເບິດນະ. ເຮົາຢາກໄດ້ເດີ້ ເອົາມາຂີ່ ເພາະວ່າຂີ່ສະກູດເຕີນະ ບໍ່ໄດ້ເຮັດຫຍັງເລີຍພີ່ນ້ອງເອີຍ. ຈັ່ງໃດໝ່ອງນີ້ແລ້ວ ແລ້ວກໍຢາກປັ່ນລົດຖີບ ຢາກຍ່າງນະ. ຂ້ອຍນີ້ຊິຍ່າງ ຂ້ອຍນີ້. ແມ່ນແລ້ວ ເຈົ້າບໍ່ຢ້ານໝາ ເອື້ອຍຕູ້ຢ້ານໝາ ແລ້ວຄັນໝາມາແລ້ວ ເອື້ອຍຕູ້ໄດ້ບິດແລ່ນໜີໝານະ. ໂອ້ ເຈົ້າຖິ່ນຫຼາຍແຖວນີ້ນະ. ເຈົ້າຖິ່ນຫຼາຍ. ເອີ ນອນ ມີແຕ່ຖືໄມ້ ຖືໄມ້ຄ້ອນ. ນອນລະ ນອນແບບບໍ່ເກງໃຈໃຜອີກໃດ໋ ແບບວ່າລົດຕ້ອງຫຼີກໃຫ້ຂ້ອຍ ຂ້ອຍບໍ່ຫຼີກໃຫ້ລົດ. ນອນຢູ່ກາງຖະໜົນເລີຍພີ່ນ້ອງ. ປາດ ບໍ່ໃຊ່ຢ້ານໝາ ໝາບໍ່ໃຊ່ຢ້ານເນາະ. ໂອ້ ມື້ນີ້ອາກາດດີ ມື້ນີ້. ລົດໄປໃສນີ້? ໂອ້ ໄປໜອງບົກ. ເອີ ເປັນຕາຢາກແລ່ນນຳກົ້ນເຂົາແທ້. ໄປເຈີນ້ຳ ນ້ຳຖ້ວມນ້ຳຂັງ ກໍແລ່ນກັບມາບໍ່ໄດ້. ເຂົ້າຕົ້ມ ໃສ່ຖົ່ວ ໄດ້ບໍ່? ຊອຍຄຸກ. ເປັນໃດວ່າແຊບບໍ່ເຈົ້າ? ເອີ ມາດາມນ້ອງນີ້ ເພິ່ນມາລ້ຽງໄດ້ນີ້ນະ. ຖ້າເຮັດຣຽວນີ້ມັນຊິໄປ ອາຫານເຊົ້າ. ຮະ? ຂ້ອຍກໍລົງບັກ ກໍແມ່ນແຫຼະ ເພາະວ່າຣຽວມັນເປັນພັບລິກເດ້ ມັນ ບໍ່ ກໍເປັນໝູ່ຂອງຂ້ອຍບໍ່ ໃນເຟສບຸກຂ້ອຍກໍອອກຣຽວປະຈຳຢູ່. ກໍແມ່ນ ຂ້ອຍກໍເປັນໝູ່ເຈົ້າ. ໂອ້ ບໍ່ ບໍ່ ຂ້ອຍບໍ່ໄດ້ເປັນໝູ່ເຈົ້າ. ຈັກໜ່ອຍອັນນ່າ ແຊບ ຫອມ ຫອມ ຫອມ. ເຮັດເອງໄດ້ນີ້ ມາດາມເຮັດເອງໄດ້ນີ້. ມາດາມເກັ່ງນະ. ເອີຍ ມາດາມເຮັດເອງ ແຊບ. ເອີ ແລ້ວເອື້ອຍຕູ້ອັນ ກິນແກງໜໍ່ໄມ້ແມ່. ຄົນໃຈບຸນນະ ລ້ຽງໄປເບິດ ນັບຕັ້ງແຕ່ແມງວັນຂຶ້ນໄປ. ແມງວັນມາດາມ ນັບຕັ້ງແຕ່ມົດ ຕັ້ງແຕ່ແມງວັນຂຶ້ນໄປ. ຜູ້ນີ້ນີ້ຜູ້ລ້ຽງແມງວັນ ຜູ້ນີ້ແມ່ນມືອາຄາດ ຜູ້ນີ້ ເອີ ແມ່ນ ຜູ້ນີ້ມືສັງຫານ ຜູ້ນີ້ ເອີ້ນແມ່ແມງວັນ. ພະເຈົ້າຂະໜົມບໍ່ ພະເຈົ້ານີ້ ອັນນີ້ ອັນນີ້ ກຳລັງລົງຂະບວນຢູ່ ໄດ້ກິນແລ້ວມັນຈະໜັກເກີນ. ໂອ້ ໄປອັນ ຊື້ມາຂາຍຕໍ່ໄດ້ເນາະແບບນີ້. ເອີ. ຈັກຊື້ດິ. ອັນ ຜູ້ໃດຈົ່ມວ່າຢູ່ປະເທດລາວບໍ່ມີວຽກເຮັດ ບໍ່ມີເງິນມີຄຳຫັ້ນນະ ຢ່າສູ່ເວົ້າເດີ້ ຂ້ອຍບໍ່ເຊື່ອດອກ ເຮັດຫຍັງກໍໄດ້ເບິດເງິນນີ້ ຄັນແນມວ່າດຸ. ຄັນວ່າບໍ່ມີວຽກເຮັດລະວ່າຂີ້ຄ້ານຊະໄປ ສູ່ວ່າບໍ່ມີວຽກເຮັດ. ເອົາ ແລ່ນ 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 ເປັນຫຍັງຄືແລ່ນ? ເຂົາຝຶກຊ່ວງເຮືອ ຝຶກຊ່ວງເຮືອ ເດືອນ 10 ນີ້ເດີ້ ບຸນຊ່ວງເຮືອນີ້ ຝຶກຕອນນ້ຳຂຶ້ນນີ້. ອ້າວ ພາຍ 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 ພາຍ. ຝຶກບຸນຊ່ວງເຮືອ. ສະບາຍດີ ເຮືອບ້ານໃດນີ້? ທ່າແຂກໃຕ້. ຈອມແຈ້ງບໍ? ເອີ ເຮືອບ້ານເຮົາ. ທາງຫຼັງຫັ້ນເດຊັ້ນນະ? ທາງຫຼັງຫັ້ນເດ? ອັນດຽວກັນບໍ? ທ່າແຂກໃຕ້. ໂອ້ ເຂົາບໍ່ຢ້ານ ອັນ ພວກເຮັດນີ້ກໍເກັ່ງຂະໜາດໃດນີ້. ຄັນບັງເອີນຕົກລົງໄປນີ້ກໍອາບນ້ຳເລີຍແລ້ວເນາະ. ຮະ? ຄັກໆ. ຮະ? Oh, I know, I saw you pass by. I'm like, he's cool. I like him. ອໍ ເພິ່ນຊິເອົາ Google Translate ເວົ້ານຳເຮົາ. ວ້າວ ເຮັດ ນັ່ງໄປນັ່ງມາກໍຈົນຊິທ່ຽງພວກເຈົ້າເອີຍ. ກ່ອນກັບບ້ານສາມີວ່າໄປແວະເອົານ້ຳປັ່ນເພື່ອສຸຂະພາບກ່ອນວ່າຊັ້ນ ກໍເລີຍມາແວະເອົານ້ຳປັ່ນເພື່ອສຸຂະພາບກ່ອນກັບບ້ານ. ສຸດທ້າຍນີ້ກໍຂໍຂອບໃຈທຸກຄົນເດີທີ່ຕິດຕາມ ແລະກໍເປັນກຳລັງໃຈມາໃຫ້ໂດຍຕະຫຼອດ. ສະຫຼຸບແລ້ວແຖວແຄມຂອງກໍຍັງບໍ່ມີອີ່ຫຍັງໜ້າເປັນຫ່ວງເນາະ ປົກກະຕິທຸກຢ່າງ.